ຮະ? ເວົ້າ. ນົກກະຈອກນ້ອຍເປັນຄູ່ຜົວເມຍ ໄປແປງຫ້ອງຮັງຢູ່ນຳລາສີເຈົ້າ ພາກັນເຂົ້າໃນຮັງພັກໄຂ່ ເຂົ້າຢູ່ໃນຮັງນີ້ ບາດນີ້ກະຜົວຫັ້ນໄປຫາກິນ ໄປຫາກິນແລ້ວກະໄປຕອດເອົາດອກບົວ ດອກບົວມັນກໍຫຸບໄວ້ ຄ່ຳກໍບໍ່ມາ. ໂອ້ຍ ເມຍກໍວ່າຜົວໄປຫຼິ້ນຊູ້ຫຼິ້ນຫຍັງກະຈົ່ມຢູ່ແຫຼະ. ບາດນີ້ພໍດີດຶກລະດອກບົວມັນກະໄຂ່ກາບ ໄຂ່ກາບ ຜົວຫັ້ນກະບິນມາໄດ້ ບິນມາແລ້ວບາດນີ້ກະ ໂອ້ຍ ເພິ່ນກະຜິດກັນ ຜິດກັນຖຽງກັນ. ໂອ້ຍ ຢ່າລືສີຢາກໄລ່ຫຼາຍ ໜີ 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 ໜີຈາກກູ ບໍ່ໃຫ້ມຶງຢູ່ ໄປ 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 ຢູ່ບ່ອນໃດກະໄປ ໄປ ໄປ ແລ້ວກະໄປ ທີ່ໜີຈາກເຈົ້າລືສີ ແລ້ວກະໄປຢູ່ປ່າ ໄປເຮັດຮັງຢູ່ປ່າ. ບາດນີ້ກະໄຟໄໝ້ປ່າມາ ຜູ້ໃດ ເຈົ້າບໍ່ຊິຕາຍນຳລູກ ເຈົ້າຊິຕາຍບໍ່ນຳລູກ ຂ້ອຍບໍ່ຊິຕາຍ ຂ້ອຍຊິຕາຍນຳລູກ ຢູ່ນຳກັນກະຢູ່ ໃຜ ເມຍກະວ່າຊິຕາຍນຳລູກ ຜົວກະວ່າຊິຕາຍນຳລູກ. ບັດໄຟໄໝ້ປ່າມາແລ້ວ ບາດນີ້ກະໄໝ້ມາ ເຈົ້າຜົວຫັ້ນກະບິນປື້ອອກ ບິນປື້ອອອກ ແຄ່ເມຍຫັ້ນກະເລີຍຕາຍຢູ່ກັບລູກ ກອດລູກດຽວ ຜົວຫັ້ນກະໄປຕາຍບ່ອນອື່ນ ໄຟໄໝ້ໄປບ່ອນອື່ນ. ບາດນີ້ພໍດີຕາຍໄປແລ້ວກະໄປເກີດໄປເປັນນາງຈັນທະຈອນ ລູກພະຍາ. ເຖົ້າຜົວຫັ້ນກະໄປເກີດເປັນເຖົ້າບາຈິດ ລູກພະຍາ. ອັນເຊົ້ານີ້ວ່າ ຂ້ອຍນີ້ຄັນຜູ້ຊາຍຫຳທໍ່ໝາກແພງ ເຂົາກະບໍ່ປາກນຳ ນາງຈັນທະຈອນນີ້ວ່າ ພໍ່ເພິ່ນເອງເພິ່ນກະບໍ່ປາກ ເພິ່ນຄຽດນະ ເປັນຈື່ຊາດຄຽດຜົວເພິ່ນບິນໜີຈາກລູກເພິ່ນ. ໂອ້ຍ ພໍ່ເພິ່ນກະວ່າ ຢ່າເອີຍ ຄັນລູກຂ້ອຍປາກນຳໃຜ ຂ້ອຍຊິໃຫ້ມັນເອົາເຮັດເມຍໂລດ ໃຫ້ເອົາ ກາກະຕາມ ຄົນທຸກຄົນຍາກກະຕາມ ພໍ່ເພິ່ນວ່າ. ໃຜເພິ່ນກະບໍ່ປາກ. ບາດນີ້ເຖົ້າບາຈິດກະໄດ້ຍິນຊາຕິ ຍິນຊາແລ້ວກະໄປຮຽນນຳເຈົ້າລືສີ ຮຽນນຳເຈົ້າລືສີໄດ້ໝົດຄູ່ແນວ ເສດມົນໃສ່ໝອນກະປາກ ເສດມົນໃສ່ຄັນໄດກະປາກ ເສດມົນໃສ່ສັງກະປາກໄດ້ໝົດ. ບາດນີ້ພໍດີຊິໄປຫານາງຈັນທະຈອນ ໂອ້ຍ ຂ້ອຍຊິຂໍໄປເບິ່ງດອກ ຂໍໄປເບິ່ງນາງ. ໂອ້ຍ ເສນາອາມາດເພິ່ນວ່າ ໄປເບິ່ງກະຊິໄດ້ບໍ່ ເພິ່ນບໍ່ປາກນຳຜູ້ຊາຍນີ້ ພໍ່ເພິ່ນເອງເພິ່ນຍັງບໍ່ປາກ ວ່າແຕ່ເປັນຜູ້ຊາຍຫຳທໍ່ໝາກແພງເພິ່ນກະບໍ່ປາກ. ເບິ່ງ ເພິ່ນວ່າ ຂ້ອຍຊິໄປເບິ່ງ ຊິບໍ່ປາກອີ່ຫຼີບໍ່ ຄັນປາກນີ້ພໍ່ເພິ່ນໃຫ້ເອົາເຮັດເມຍໂລດ ເພິ່ນວ່າ ພວກເສນາອາມາດເພິ່ນວ່າ. ມັນກະເລີຍເຂົ້າຂາບທູນພໍ່ແມ່ເພິ່ນ ພໍ່ແມ່ເພິ່ນກະບອກ ໄປ ໄປໂລດ. ບາດນີ້ໄປ ເພິ່ນກະໄປເສດມົນໃສ່ຄັນໄດ ຄັນໄດເອີຍ ຂຶ້ນໄດ້ບໍ່? ໂອ້ຍ ເຊີນທ້າວຂຶ້ນມາ ຄັນໄດວ່າ ກະຂຶ້ນໄປ ໄປຮອດປະຕູ ເສດມົນໃສ່ປະຕູ. ໂອ້ຍ ປະຕູເອີຍ ເຂົ້າໄດ້ບໍ່? ໂອ້ຍ ເຊີນທ້າວເຂົ້າມາ. ປະຕູກະປາກນຳ ກະໄປເຂົ້າໄປຫາເພິ່ນ ເພິ່ນກະນັ່ງອີງໝອນເທິງໝອນ. ບາດນີ້ກະ ໂອ້ຍ ໝອນເອີຍ ຂ້ອຍຢາກຊິເວົ້າຄວາມນິທານໃຫ້ເຈົ້າຟັງ ເຈົ້າຢາກຟັງບໍ່? ເອີຍ ໝອນວ່າ ສັກຊິບໍ່ຢາກຟັງ ເວົ້າໂລດ ເວົ້າໂລດ ຂ້ອຍຊິຟັງ. ໝອນຫັ້ນວ່າ ເວົ້າໂລດເດີ ຂ້ອຍຊິຟັງ. ຂ້ອຍຊິເວົ້າຄວາມນິທານນົກກະຈອກນ້ອຍໃຫ້ເຈົ້າຟັງ. ນົກກະຈອກນ້ອຍເປັນຄູ່ຜົວເມຍ ໄປແປງຫ້ອງຮັງຢູ່ນຳລາສີເຈົ້າ ພາກັນເຂົ້າໃນຮັງພັກໄຂ່. ບາດນີ້ຜົວຫັ້ນໄປຫາກິນ ຄ່ຳມືດກະບໍ່ມາ ວ່າຜົວໄປຫຼິ້ນຊູ້ ດອກບົວຫຸບໄວ້ ຜິດຖຽງກັນ ເຈົ້າລືສີເລີຍໄລ່ໜີ ໜີລະໄປຢູ່ປ່າ. ບາດນີ້ພວກກະໂຊກັນ ໃຜຊິຕາຍນຳລູກ ຜົວກະວ່າຊິຕາຍ ເມຍກະວ່າຂ້ອຍຊິຕາຍ ຕາຍນຳລູກ ຕາຍນຳກັນໄປຊັ້ນ ກອດກັນກັບລູກນີ້ ຕາຍຢູ່ນຳກັນນະ. ໄຟກະໄໝ້ປ່າມາ ມາຮອດແລ້ວກະ ເຈົ້າເມຍກະບິນປື້ອອກໂລດ ເຈົ້າເມຍກະບິນປື້ອໄປໂລດ ກະຍັງເຖົ້າຜົວກອດລູກ. ເພິ່ນກະຖຽງຜົວເພິ່ນ ຖຽງເຖົ້າບາຈິດ ວ່າເຖົ້າບາຈິດຫັ້ນລະບິນອອກ ເພິ່ນຫັ້ນຢູ່ຕາຍກັບລູກ. ບໍ່ເວົ້າ ເສນາອາມາດກະວ່ານາງນີ້ປາກແລ້ວນຳເຖົ້າ ຕີຄ້ອງຮ້ອງປ່າວບອກຂ່າວເຊເມືອງ ພໍ່ເພິ່ນກໍຊື່ນຊົມຕິ ເວົ້າກໍໃຫ້ເອົາເຮັດເມຍ ສະເຫວີຍລາດບ້ານເມືອງ ສຸດເທົ່ານັ້ນເອງ ເທົ່ານັ້ນແລ້ວ.